ນີ້ຄືການເດີນທາງໄປຖ້ຳຜາກ່າຄັ້ງແລກຂອງຂ້ອຍ. ຂ້ອຍກຳລັງເດີນທາງໃນໜ້າແລ້ງ, ເຊິ່ງລະດູນີ້ສາຍນ້ຳເຟືອງກຳລັງປ່ຽນສີຈາກສີທອງກາຍເປັນສີຂຽວ. ຂ້ອຍນັດກັບໝູ່ຂ້ອຍທີ່ເປັນໄທບ້ານນ້ຳເຟືອງ ແລະ ຕອນນີ້ລາວກຳລັງພາຂ້ອຍຂັບເຮືອໄປຍັງຖ້ຳຜາກ່າ. ພວກເຮົາໃຊ້ເວລາຂີ່ເຮືອກັນຢູ່ປະມານຊົ່ວໂມງເຄິ່ງ ແລະ ຕະຫຼອດເສັ້ນທາງກໍບໍ່ມີໝູ່ບ້ານຄົນອາໄສຢູ່ເລີຍ ແລະ ມັນກໍຖືກແທນທີ່ດ້ວຍປ່າໄມ້ທີ່ຍັງອຸດົມສົມບູນ ເຊິ່ງຫາໄດ້ໜ້ອຍແລ້ວໃນປັດຈຸບັນ. ຫຼັງຈາກທີ່ຂີ່ເຮືອກັນມາພັກໜຶ່ງ, ພວກເຮົາກໍເດີນທາງມາຮອດໜ້າຖ້ຳຜາກ່າເປັນທີ່ຮຽບຮ້ອຍ. ຕອນນີ້ເຮົາມາຮອດໜ້າຖ້ຳຜາກ່າແລ້ວເນາະ. ໂຊເຟີເຮົາຄອຍແບກເຮືອແລ້ວກໍຕຽມ ຈະເຫັນເນາະ. ອັນນີ້ຄືບັນຍາກາດໜ້າຖ້ຳ. ອັນນີ້ຄືປາກຖ້ຳແລ້ວເນາະ, ເຮົາມາຮອດປາກຖ້ຳແລ້ວ. ຕອນນີ້ເຮົາກຽມເຂົ້າໄປ. ໄຫ້ຄືຕຸກແຄບໍ່ຄຸນນີ້ ມັນຍ້ອນລົງ. ສາທຸ ນະໂມ ເຮົາມາເລີ່ມເດີ ຂໍໃຫ້ຜູ້ຂ້າປອດໄພເດີ ສາທຸ. ຫຼັງຈາກຂອບເຈົ້າຖິ່ນຕາມຄຳບອກເລົ່າຂອງຜູ້ເຖົ້າ, ພວກເຮົາກໍເດີນທາງເຂົ້າໄປໃນໂຕຖ້ຳ. ຕອນນີ້ເຮົາກໍຕ້ອງໄດ້ໄຕ້ໄຟສາຍເນາະ, ກຽມໄຟສາຍໄວ້ຖ້າ. ຮູ້ສຶກວ່າທາງໃນມີແສງຄົນເນາະ, ໜ້າຈະແມ່ນຊາວບ້ານເພິ່ນມາເກັບຂອງປ່າເນາະ, ເກັບເຄື່ອງປ່າ. ອາດຈະເຫັນວ່າເພິ່ນຕັ້ງແຄມຢູ່ນີ້. ອັນນີ້ຄືບັນຍາກາດພາຍໃນຖ້ຳເນາະ, ເຮົາກໍຂີ່ເຮືອກັນເຂົ້າມາເລີຍ. ເຮົາຍັງບໍ່ຮູ້ຂໍ້ມູນເນາະວ່າມັນເລິກສ່ຳໃດເນາະ, ແຕ່ໂຊເຟີໜ້າຈະພາເຮົາເຂົ້າມາ. ຖ້ຳຜາກ່າເປັນຖ້ຳນ້ຳລອດຂະໜາດໃຫຍ່, ເຊິ່ງເຮົາຍັງບໍ່ຮູ້ຂະໜາດທີ່ແນ່ຊັດຂອງຖ້ຳແຫ່ງນີ້, ເນື່ອງຈາກຍັງບໍ່ມີໜ່ວຍງານໃດທີ່ເຂົ້າມາສຳຫຼວດຢ່າງຈິງຈັງເທື່ອ. ສຽງເຮືອຄ່ອຍໆດັບລົງ ພ້ອມກັບຄວາມມືດທີ່ເຂົ້າມາແທນທີ່. ດ້ວຍຄວາມກວ້າງຂອງເພດານຖ້ຳ, ໃນບາງຈຸດ ແສງໄຟຂອງເຮົາບໍ່ສາມາດສ່ອງໄປເຖິງໄດ້, ເຮັດໃຫ້ເຮົາສາມາດເກັບພາບໄດ້ສະເພາະບໍລິເວນທີ່ເປັນຊ່ອງແຄບເທົ່ານັ້ນ. ເຮົາຍ່າງມາ ເຮົາເຈີກັບທາງອອກ. ເຮົາຍ່າງກໍຈະມາຊອດປ່າອີກຟາກໜຶ່ງເນາະ. ເພາະວ່າມື້ແລງເຫັນແຕ່ນົກ. ຕາມຄຳບອກເລົ່າຂອງຊາວບ້ານ, ເມື່ອຕາເວັນໃກ້ຕົກດິນ, ນົກແອ່ນຈຳນວນຫຼາຍຈະອອກຈາກຖ້ຳເພື່ອມາຫາກິນຢູ່ໜ້າບໍລິເວນຖ້ຳ ແລະ ສາຍນ້ຳເຟືອງ. ເຮົາຍ່າງຂ້າມປ່າມາບໍ່ພໍເທົ່າໃດ, ເຮົາກໍພົບກັບທາງເຂົ້າຖ້ຳອີກຫ້ອງໜຶ່ງຂອງຖ້ຳ. ອັນນີ້ຄືຄົນເຮັດບໍ່? ບໍ່ ທຳມະຊາດ ທຳມະຊາດເນາະ. ທຳມະຊາດ ເຂົາເອີ້ນຄຳເຂົ້າ ບໍ່ໃຫ້ເອົາເມືອ ເນາະ. ເພິ່ນບອກວ່າ ມາທີ່ນີ້ຫ້າມເອົາຫີນເອົາຫຍັງເມືອທັງນັ້ນເນາະ, ແຄ່ມາເບິ່ງຊື່ໆເນາະ. ພາຍໃນຫ້ອງທີສອງຂອງຖ້ຳ, ເຮົາກໍຈະພົບເຫັນຫີນງອກຫີນຍ້ອຍທີ່ກໍ່ໂຕມາຈາກການຍ້ອຍຂອງນ້ຳຫີນປູນ ແລະ ຜ່ານເວລາມາຫຼາຍຮ້ອຍປີ. ສຳລັບຖ້ຳແຫ່ງນີ້ຍັງບໍ່ໄດ້ຖືກເປີດເປັນແຫຼ່ງທ່ອງທ່ຽວຢ່າງເປັນທາງການ. ສຳລັບຜູ້ໃດທີ່ຢາກມາທ່ຽວຊົມຖ້ຳແຫ່ງນີ້ ຈະຕ້ອງຄົ້ນຫາວິທີເດີນທາງດ້ວຍຕົວເອງ ແລະ ກະນັດໝາຍກັບຊາວບ້ານຜູ້ທີ່ເພິ່ນສາມາດພາເຂົ້າມາທ່ຽວຊົມຖ້ຳແຫ່ງນີ້ໄດ້. ໝູ່ຂ້ອຍບອກວ່າບໍ່ມີຊາວບ້ານຄົນໃດທີ່ຮູ້ຂະໜາດຂອງຖ້ຳແຫ່ງນີ້ ແລະ ກະບໍ່ມີໃຜຮູ້ວ່າຖ້ຳແຫ່ງນີ້ໄປສິ້ນສຸດທີ່ຈຸດໃດ. ເພາະ າະວ່າໃນໂຕຖ້ຳມີຂະໜາດໃຫຍ່ເກີນໄປທີ່ຈະສຳຫຼວດໂດຍທີ່ບໍ່ມີເຄື່ອງມື. ຫຼັງຈາກໃຊ້ເວລາຍ່າງເບິ່ງຄວາມງາມຂອງຖ້ຳເປັນເວລາໜຶ່ງ, ພວກເຮົາກໍຕ້ອງໄດ້ເດີນທາງກັບເພື່ອໄປຫາບ່ອນກາງເຕັນສຳລັບເປັນທີ່ພັກໃນຄືນນີ້. ແລະແລ້ວຟ້າກໍມືດກ່ອນທີ່ພວກເຮົາຈະເດີນທາງໄປຮອດໝູ່ບ້ານ. ໂອເຄ ຕອນນີ້ເຮົາກໍຈຸດໄຟສຳລັບບ່ອນແຄມປິງເຮົາແລ້ວເນາະ. ເປັນບ່ອນທີ່ປະຊາຊົນມາຫາປາ ແລ້ວກໍມາແຄມຢູ່ນີ້ເນາະ. ເຮົາກໍໃສ່ຕໍ່ຂອງເພິ່ນເລີຍ. ບ່ອນນີ້ຈະເປັນປາກຫ້ວຍ ປາກຫ້ວຍຕັງນາຍເນາະ, ເປັນຫ້ວຍນ້ອຍສາຍໜຶ່ງເນາະ ທີ່ປ່ອງໃສ່ກັບແມ່ນ້ຳເຟືອງ. ອັນນັ້ນຄືແມ່ນ້ຳເຟືອງເນາະ, ອັນນີ້ກໍຄືຫ້ວຍ ເຊິ່ງເຮົາກໍຊິຫາປາກັນແມ່ນ້ຳນີ້ເນາະ ແລ້ວກໍມາປີ້ງສຳລັບອາຫານແລງຂອງເຮົາ. ເຮົາບໍ່ໄດ້ຕຽມອາຫານແລງມາເນາະ, ຄັນເຮົາຫາປາບໍ່ໄດ້ ເຮົາກໍບໍ່ໄດ້ກິນເຂົ້າມື້ນີ້. ໂຊກດີທີ່ໝູ່ຂ້ອຍຫາປາມາໄດ້, ເຊິ່ງນັ້ນກໍພຽງພໍສຳລັບມື້ອາຫານສຸດພິເສດຂອງຂ້ອຍໃນຄືນນີ້. ການເດີນທາງມາຍັງທີ່ທີ່ຍັງບໍ່ຖືກລົບກວນຈາກຄວາມຈະເລີນ ແລະ ແສງໄຟຈາກຕົວເມືອງຄົງເກີດຂຶ້ນບໍ່ຫຼາຍປານໃດ. ສຳລັບການເດີນທາງຂອງຂ້ອຍທີ່ນານໆທີຈະໄດ້ອອກມາພົບກັບຄວາມທຳມະດາ, ໄດ້ສູດກັບອາກາດບໍລິສຸດທີ່ອ້ອມຮອບໄປດ້ວຍປ່າດົງ ແລະ ສາຍນ້ຳ, ທ່າມກາງຄວາມເປັນມິດຂອງຊາວບ້ານທ້ອງຖິ່ນ. ສຸດທ້າຍຂໍຝາກທຸກຄົນຕິດຕາມຊ່ອງໃໝ່ຂອງຂ້ອຍທາງເຟສບຸກ ແລະ ຕິກຕັອກນຳແດ່ເດີ້.